ຄວາມເຈັບ ພໍ່ແມ່ພີ່ນ້ອງເອີຍເນາະ. ມື້ຄືນຄູດອນນີ້ບໍ່ໄດ້ນອນໝົດຄືນເລີຍເນາະ ແລ້ວກະເພິ່ນກໍບອກວ່າໃຫ້ຄູດອນນີ້ໄປຫາໝໍ. ຕອນເຊົ້ານີ້ໄປຫາໝໍ ໝໍເພິ່ນກໍເລີຍສັກຢາຊາສາມເຂັມ ແລ້ວກະເພິ່ນກໍປາດລົງ ແລ້ວກະ ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກ ຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ໂທ້ ມື້ນີ້ກະມາຢູ່ກັບຄູດອຍ ຕອນນີ້ຄູດອຍກະກຳລັງຂຶ້ນດອຍ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຕໍ່ຈາກມື້ວານ ມື້ວານຄູດອຍກັບນ້ອງພິງໄປເອົາຟືນ ພໍ່ແມ່ພີ່ນ້ອງເນາະ ໄປເອົາຟືນຢູ່ເທິງພຸ້ນແຫຼະພີ່ນ້ອງເນາະ. ກະຕອນນີ້ກໍຄືຄູດອຍຢູ່ທີ່ສວນຢາງຂອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຄູດອຍບໍ່ໄດ້ເອົາຟືນຢູ່ສວນຢາງ ເອົາຢູ່ກາຍສວນຢາງຢູ່ເທິງພຸ້ນ ພໍ່ແມ່ພີ່ນ້ອງເນາະ. ແຕ່ວ່າທາງມັນລາກລົງມາທາງນີ້ ເມື່ອຍເນາະ. ກໍຄືມື້ວານຄູດອຍກັບນ້ອງພິງໄປເອົາ ແລ້ວກະມີອຸບັດຕິເຫດໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືຄູດອຍຖືກໜາມເນາະ ກໍຄືຂົນຟືນມາຜ່ານສວນຢາງເພິ່ນ ແລ້ວກະຢູ່ສວນຢາງມັນມີໜາມທີ່ວ່າເພິ່ນຕັດເນາະ ເພາະວ່າສວນຢາງຢູ່ເທິງພຸ້ນມັນຈະນ້ອຍ. ໂຕນີ້ເປັນໂຕທີ່ວ່າມັນໃຫຍ່ແລ້ວ ເພິ່ນປາດແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າບ່ອນເຮົາຜ່ານຢູ່ເທິງພຸ້ນ ເພິ່ນກໍຫາປູກໃໝ່ເນາະ ມັນຍັງນ້ອຍ ຍັງບໍ່ໄດ້ປາດເທື່ອ. ກໍຄືມັນມີໜາມ ໜາມຍາວປະມານຂານີ້ແຫຼະ ພໍ່ແມ່ພີ່ນ້ອງເນາະ ປະມານສອງຂໍ້ມືນີ້ແຫຼະ ທັງໃຫຍ່ ທັງແຂງ ທັງຍາວ. ແລ້ວກະຄູດອຍໄປເອົາຟືນ ລາກຟືນມາ ແລ້ວກະບໍ່ເຫັນເນາະ ແລ້ວກະຄູດອຍຢຽບມັນປັກຕີນເນາະ ເລີຍເຮັດໃຫ້ມື້ວານນີ້ຂົນຟືນບໍ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໜາມປັກຕີນ ແລ້ວກະບັດນີ້ເອົາໜາມອອກຈາກຕີນ ພໍ່ແມ່ພີ່ນ້ອງເນາະ ແລ້ວກະມັນບໍ່ໄດ້ ເນື່ອງຈາກວ່າມັນຍາວໂພດຫັ້ນນະ. ເອົາອອກມື້ວານຕອນແລງກໍບໍ່ໄດ້ເນາະ ແລ້ວກະມັນສຸດຄວາມສາມາດ. ມື້ນີ້ຕອນເຊົ້າ ຄູດອຍກໍເລີຍໄປຫາໝໍເພິ່ນເນາະ ເພິ່ນກະປາດອອກເປັນທີ່ຮຽບຮ້ອຍຕອນນີ້ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ດຽວຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງເອີຍເນາະ. ນີ້ ຢູ່ໂຕນີ້ຍັງເປັນຮອຍທີ່ວ່າເພິ່ນລ້າງບາດ ພໍ່ແມ່ພີ່ນ້ອງເອີຍເນາະ. ນີ້ປັກຢູ່ບ່ອນນີ້ ໂຕນີ້ຍັງປຸກໄວ້. ໂທ້ ແລ້ວກະບັດນີ້ ໂອ້ໂທ້ ກວ່າຊິເອົາອອກໄດ້ເນາະ ໝົດຢາຊາໄປສອງເຂັມສາມເຂັມເນາະ ແລ້ວກະເພິ່ນກະປາດຕື່ມ ເຈາະ ແລ້ວກະເພິ່ນເອົາອອກມາ ແລ້ວກະເພິ່ນກະວາງຢາກິນຕື່ມເນາະ. ແລ້ວກະບັດນີ້ຕີນຄູດອຍເຈັບ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກໍຄືຄູດອຍຍ່າງນີ້ກໍຍັງກະດອກກະດອກຢູ່ ແລ້ວກະມາລາກຟືນບໍ່ໄດ້. ມື້ນີ້ເລີຍຫາຫຼານຊາຍສອງຄົນ ພໍ່ແມ່ພີ່ນ້ອງເອີຍເນາະ ໃຫ້ເພິ່ນມາຊ່ວຍຂົນຟືນ. ນີ້ ໂຕນີ້ເປັນຟືນທີ່ວ່າຄູດອຍກັບນ້ອງພິງໄປເອົາມື້ວານ ເປັນຟືນໄມ້ຄໍແລນ ພໍ່ແມ່ພີ່ນ້ອງເນາະ ແຂງໃຫຍ່ ເພາະວ່າມັນຢູ່ແຄມສວນຢາງ ແລ້ວກະຕອນເພິ່ນຖາງ ແລ້ວກະເພິ່ນຈູດເນາະ ເພິ່ນຈູດຕອນນັ້ນ ຕອນມັນເປັນປ່າ ແລ້ວກະມັນກໍເລີຍຕາຍ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໄປເອົາ ນີ້ ຫຼານຊາຍກຳລັງມັດຟືນ. ໂອ້ ນັກບຸຕີ ແພ້ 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 ເອົານ້ອຍໆ ເອົາແມ່. ນີ້ ຫາຫຼານຊາຍມາເບິ່ງ. ຊ່າງສະບາຍດີບໍ່? ລອງສະບາຍດີເບິ່ງ. ສະບາຍດີ ສະບາຍດີຈັ່ງນັ້ນ ສະບາຍດີພົນນົບ. ໂອ້ ສະບາຍດີ ສະບາຍດີອາຈານ ສະບາຍດີນາຍຄູ ຈັ່ງໃດ. ນີ້ເນາະ ກໍຄືພຸ້ນ ຢູ່ເທິງພຸ້ນແຫຼະ ຢູ່ຍອດດອຍພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ ໄປເອົາມື້ວານ. ຕ້ອງການຄົນມາຊ່ວຍເດີ ຕ້ອງການຄົນມາຊ່ວຍແບກປືນເດີ. ນີ້ ອີກຄົນໜຶ່ງ ອັນນີ້ຫຼານແທ້ໆ ພໍ່ແມ່ພີ່ນ້ອງເນາະ ເປັນລູກຂອງອ້າຍຄົນທີສອງ. ອ້າຍສະບາຍດີເດີ. ສະບາຍດີເຈົ້າ. ເມື່ອຍເນາະ. ຊ່ວງນີ້ໄດ້ແຕ່ເຈັບ ພໍ່ແມ່ພີ່ນ້ອງເອີຍເນາະ ຕ້ອງຂໍໂທດຂໍອະໄພນີ້ ເບິ່ງອັນນີ້ກໍໄດ້ເຈັບນີ້ ໂທ້ ຕີນຄູດອຍນີ້ ບ່ອນໃດກໍເຕັມບ່ອນເຈັບ. ມື້ນີ້ຄູດອຍກໍມາເປັນຄູ່ ມາເປັນໝູ່ກັບຫຼານເຂົາໄດ້ ພໍ່ແມ່ພີ່ນ້ອງເນາະ. ຄູດອຍກໍແບກກໍບໍ່ໄດ້ຫຼາຍ ກໍແບກເທື່ອລະເຫຼັ້ມໄດ້ຄູດອຍເນາະ ແຕ່ວ່າຫຼານເພິ່ນກໍຍັງເອົາສອງສາມເຫຼັ້ມມັດນຳກັນແບບນີ້. ເມື່ອຍ ພໍ່ແມ່ພີ່ນ້ອງເອີຍ. ຈ້າ ອະໄລ ຜົມ ອ້າຍມາເລືອກອີກ ເອັມຮ້ອຍ ເລືອກ ເລືອກ ຮັກ ພໍ ເອັມຮ້ອຍນະ ເອັມຮ້ອຍ ພໍ່ແມ່ພີ່ນ້ອງເນາະ ຊື້ໃຫ້ຫຼານເພິ່ນກິນ ເພິ່ນວ່າບໍ່ກິນ ນີ້ ເຕີມພະລັງ. ເອັມຮ້ອຍ ຊວນເປັນສົ່ງຕົວອຳຕັງເລີຍ ກລຳແມ່ນ້ຳ ກລຳໃນແມ່ນ້ຳຈັງ. ເມື່ອຍ ພໍ່ແມ່ພີ່ນ້ອງເອີຍເນາະ ເປັນຟືນໄມ້ຄໍແລນ ບໍ່ຮູ້ທາງໄທຈະເອີ້ນວ່າໝາກຫຍັງ ແຕ່ວ່າທາງຝັ່ງລາວນີ້ຈະເອີ້ນວ່າເປັນຕົ້ນຄໍແລນ. ເປັນຕົວຕັດ ໄກເຕີບ ພໍ່ແມ່ພີ່ນ້ອງເນາະ ນີ້ ກາຍສວນຢາງນີ້ໄປຢູ່ເທິງພຸ້ນແຫຼະ ແຕ່ວ່າຄູດອຍມາເອົາມື້ວານ ແຕ່ວ່າມື້ນີ້ນີ້ກໍເລີຍມາແບກຄົນດຽວບໍ່ໄດ້ ພໍ່ແມ່ພີ່ນ້ອງເນາະ ກໍເນື່ອງຈາກວ່າຕີນຄູດອຍເຈັບ ກະມາກໍຍັງກະດັກກະດັກມາ. ດຽວຈະແບກໄປຢູ່ທາງ ແບກໄປຢູ່ທາງພຸ້ນ ແລ້ວກະຈະເອົາລົດໄຖມາຕາງ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກະບໍ່ຫຼາຍ ປະມານລຳລົດໄຖນານີ້ແຫຼະ ລົດວີໂກ້ຄໍຍາວ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິເຂົ້າຫຼືວ່າບໍ່ເຂົ້າ ຕອນນີ້ກະຍັງຢູ່ສວນຢາງຢູ່. ໂທ້. ແຕ່ວ່າເຮົາແບກລົງໄປປະຢູ່ລຸ່ມພຸ້ນປະມານ ເຮົາແບກໄປປະຢູ່ລຸ່ມພຸ້ນ ຢູ່ທາງພຸ້ນ ກໍຄືຄົນລະຖ້ຽວແຫຼະເນາະ. ກະຕອນເຊົ້ານີ້ ມື້ວານນີ້ຄູດອຍປະຢູ່ເທິງເນາະ ຄູດອຍກັບນ້ອງພິງ ຄູດອຍກັບນ້ອງພິງລາກລົງປະຢູ່ເທິງພຸ້ນເນາະ. ແລ້ວກໍມາຕອນເຊົ້ານີ້ກໍຄືຄູດອຍກັບຫຼານ ແຕ່ວ່າຄູດອຍບໍ່ໄດ້ແບກຢູ່ເທິງນີ້ ເນື່ອງຈາກວ່າມັນ ມື້ກີ້ກໍຄືແຖວເທິງນີ້ມັນດອຍໂພດເນາະ ກໍຄືດອຍມັນຊັນໂພດ ແລ້ວກໍຄູດອຍແບກລົງມາບໍ່ໄດ້ ເນື່ອງຈາກວ່າຄູດອຍເຈັບຕີນເນາະ. ກໍຄືຕັ້ງຢູ່ເທິງຫັ້ນລົງມານີ້ເນາະ ເປັນຫຼານເພິ່ນສອງຄົນ ເປັນຄົນຂົນມາໄວ້ຢູ່ນີ້ ແລ້ວກໍບ່ອນນີ້ມັນຄ່ອນຂ້າງພຽງໜ້ອຍໜຶ່ງເນາະ ແລ້ວກໍຄູດອຍກໍຈະຊ່ວຍຫຼານເພິ່ນຂົນເນາະ. ແຕ່ວ່າຢູ່ເທິງນີ້ຄູດອຍບໍ່ໄດ້ຊ່ວຍ ເພາະວ່າຄູດອຍເຈັບຕີນ ແລ້ວກໍດອຍມັນຊັນ ແລ້ວກໍທາງມັນລຳບາກໜ້ອຍໜຶ່ງ ຄູດອຍກໍແບກລົງມາບໍ່ໄດ້ ເນື່ອງຈາກວ່າເຈັບຕີນເນາະ. ກະບໍ່ຮູ້ວ່າອີກຈັກມື້ມັນຈະດີ ພໍ່ແມ່ພີ່ນ້ອງເນາະນີ້. ກະຂໍໂທດຂໍອະໄພພໍ່ແມ່ພີ່ນ້ອງເອີຍເນາະ ຖ້າຫາກວ່າມັນບໍ່ສຸພາບເນາະ ເພາະວ່າເພິ່ນເຈາະ ໂອ້ ຕິດເລີຍພໍ່ແມ່ພີ່ນ້ອງເອີຍເນາະ ນີ້ນະ ໂອ້ ຕິດເລີຍພໍ່ແມ່ພີ່ນ້ອງເນາະນີ້ ຕິດນີ້ເລີຍ. ເພິ່ນປາດຕອນເຊົ້າເນາະ ເພິ່ນສັກຢາຊາປະມານສາມເຂັມນີ້ແຫຼະ ແຕ່ວ່າເພິ່ນກໍປາດເອົາອອກ ກະມັນຍັງຄາຢູ່ຕີນຄູດອຍນີ້ປະມານໜຶ່ງຂໍ້ມືນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ສະເພາະໜາມທີ່ວ່າມັນຍັງຄາຢູ່ໃນ ທີ່ວ່າເພິ່ນເອົາອອກຕອນເຊົ້ານີ້ເນາະ ແຕ່ວ່າໜາມລວງຍາວມັນສ່ຳນີ້ເນາະ ແລ້ວກະບັດນີ້ມັນຈະປະມານນີ້ນັ້ນແຫຼະ ແລ້ວກະເອື້ອຍໃພ້ຂອງຄູດອຍເນາະ ແລ້ວກະເອົາເຂັມເພື່ອທີ່ວ່າຈະເອົາອອກເນາະ ແລ້ວກະມັນກະຄືມັນຂາດໄປຂາດໄປເນາະ ເອົາອອກບໍ່ໄດ້ສຸດຄວາມສາມາດ ເນື່ອງຈາກວ່າມັນເຈັບເນາະ ເນື່ອງຈາກວ່າມັນເຈັບ ແລ້ວກະບັດນີ້ຄູດອຍທົນເຈັບບໍ່ໄດ້ເນາະ ເພິ່ນເອົາເຂັມ ເພື່ອທີ່ຈະວ່າຈະເອົາໜາມອອກນັ້ນແຫຼະ ປັກໃສ່ຕີນຄູດອຍ ໂອ້ໂທ້ ຄວາມເຈັບພໍ່ແມ່ພີ່ນ້ອງເອີຍເນາະ. ມື້ຄືນຄູດອຍນີ້ບໍ່ໄດ້ນອນໝົດຄືນເລີຍເນາະ ແລ້ວກະເພິ່ນກໍບອກວ່າໃຫ້ຄູດອຍນີ້ໄປຫາໝໍ ຕອນເຊົ້ານີ້ໄປຫາໝໍ ໝໍເພິ່ນກໍເລີຍສັກຢາຊາ ສາມເຂັມ ແລ້ວກະເພິ່ນກະປາດລົງ ແລ້ວກະເພິ່ນກະເອົານ້ຳອອກມາ ກະສ່ຳນີ້ ພໍ່ແມ່ພີ່ນ້ອງເນາະ ລວງຍາວປະມານໜຶ່ງຂໍ້ມືນີ້ແຫຼະ ນ້ຳທີ່ວ່າມັນຄາຢູ່ໃນຕີນຄູດອຍເນາະ. ຕອນນີ້ເອົາອອກເປັນທີ່ຮຽບຮ້ອຍ ຫຼັງຈາກຢາຊາໝົດລິດກໍຄື ໂອ້ຍ ເຈັບແຮງ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າທ່ານໝໍເພິ່ນກໍວາງຢາມາໃຫ້ຄູດອຍເນາະ ເປັນຢາບັນເທົາອາການປວດ ແຕ່ວ່າຄູດອຍກໍທານແລ້ວກໍມາຂົນຟືນຊ່ວຍຫຼານທັງສອງຄົນ ພໍ່ແມ່ພີ່ນ້ອງເອີຍເນາະ. ຄົນໜຶ່ງເປັນໝູ່ຂອງຫຼານ ອີກຄົນໜຶ່ງເປັນຫຼານແທ້ໆເນາະ ເປັນລູກຂອງອ້າຍຄົນທີສອງຂອງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ດຽວຄູດອຍຈະໄດ້ຂົນຟືນກ່ອນ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າຄູດອຍກໍຈະເລືອກເອົາໂຕທີ່ວ່າມັນນ້ອຍເນາະ ເພາະວ່າໂຕທີ່ວ່າມັນໃຫຍ່ ແລ້ວກໍຄູດອຍແບກລົງໄປມັນບໍ່ໄດ້ ເພາະວ່າຄູດອຍເຈັບຕີນຢູ່ ພໍ່ແມ່ພີ່ນ້ອງເອີຍເນາະ. ກະມາເພື່ອທີ່ວ່າເປັນຄູ່ຫຼານທັງສອງຄົນໄດ້. ຕອນນີ້ຄູດອຍກະກຳລັງແບກລົງໄປເນາະ ກະຄ່ອຍແບກຄ່ອຍໄປ ພໍ່ແມ່ພີ່ນ້ອງເອີຍເນາະ. ກະຕີນກະຂະດອກຂະດອກຢູ່ ຫຼານສອງຄົນກະໄປປະຄູດອຍແລ້ວເນາະ ເນື່ອງຈາກວ່າຄູດອຍຄ່ອຍໄປ. ໂທ້ ພໍ່ແມ່ພີ່ນ້ອງເອີຍ ຈຳເປັນ ພໍ່ແມ່ພີ່ນ້ອງເອີຍເນາະ ບໍ່ເຮັດກະບໍ່ມີໃຜເຮັດ. ນ້ອງພິງກະບໍ່ໄດ້ມາມື້ນີ້ ເພາະວ່ານ້ອງພິງເພິ່ນກໍຄືຄົວກິນແຕ່ງກິນຢູ່ເຮືອນຖ້າຄູດອຍກັບຫຼານເນາະ. ຖ້າຫາກວ່ານ້ອງພິງມານຳກະບໍ່ມີຄົນທີ່ວ່າຈະແຕ່ງກິນ ຫຼືວ່າຄົວກິນຖ້າເນາະ. ໂທ້ ຄວາມໜັກ ພໍ່ແມ່ພີ່ນ້ອງເອີຍເນາະ ຟືນໂຕນີ້ນີ້ ໂອ້ ຖ້ຽວທີສາມ ຖ້ຽວທີສີ່ມາແລ້ວພີ່ນ້ອງເອີຍ. ໂອ້ ແຮງແທ້ ເບົາໆແມ່. ໂອ້ຍ ພີ່ນ້ອງເອີຍເນາະ ຖ້າຫາກວ່າບໍ່ມີຫຼານເພິ່ນສອງຄົນມື້ນີ້ມາຊ່ວຍນີ້ ບໍ່ຮູ້ວ່າອີກຈັກມື້ຄູດອຍຈຶ່ງຈະໄດ້ມາຂົນ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຕ້ອງຖ້າໃຫ້ຕີນຄູດອຍດີເຈັບພຸ້ນແຫຼະເນາະ ຄູດອຍຈຶ່ງຈະໄດ້ມາຂົນ ຖ້າຫາກວ່າຫຼານເພິ່ນສອງຄົນບໍ່ມາມື້ນີ້. ໂທ້ ດອຍສົມຄວນ ພໍ່ແມ່ພີ່ນ້ອງເອີຍ. ຕຳຫຼາຍ ຕຳຕົວ ຮະ ໜັກ ໜັກ. ໄປແລ້ວ ນີ້ ໂຕນີ້ແມ່ນເພິ່ນປາດ ພີ່ນ້ອງເນາະ. ເອົາ ກົກນີ້ເພິ່ນປາດສອງກອກເລີຍ ປາດຕອນເຊົ້ານີ້. ເສຍດາຍ ເສຍດາຍຄູດອຍບໍ່ມີຕົ້ນຢາງຄືເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ດຽວນີ້ແຖວບ້ານຄູດອຍນີ້ ກໍຄືໃຜມີຢາງນີ້ ກໍຄືຄອບຄົວນັ້ນ ກໍຄືພໍຢູ່ພໍກິນ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຢາງລາຄາມັນຄ່ອນຂ້າງສູງ ພໍ່ແມ່ພີ່ນ້ອງເອີຍ.